ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງສາວຊອນເພິ່ນເດີ ພີ່ນ້ອງເອີຍ. ກໍພໍດີວ່າເຂົ້າມາມື້ນີ້ກໍທາງບ່າວລາວເພິ່ນຈະນີ້ແຫຼະ ມາຄຸຍລາຄາເລື່ອງຄ່າສ້າງ ຖ້າວ່າຕົກລົງຄ່າສ້າງກັນໄດ້ກໍຈະສັ່ງອຸປະກອນມາເລີຍ ຫຼັງຈາກນັ້ນກໍມີແຕ່ວ່າເລີ່ມລົງມືເຮັດເລີຍເນາະ. ກໍຄືເຮືອນສາວຊອນນີ້ກໍຈະ 4 ຄູນ 5 ເນາະ ສ່ຳກັນກັບເຮືອນສາວວັນ ແລະກະເປັນຊົງໂມເດີນເນາະ ພີ່ນ້ອງເນາະ. ມີພື້ນຕາລ່າງໃຫ້ນັ່ງ ແລະ ຫຼັງຈາກທີ່ຕັ້ງເຮືອນກໍມີແຕ່ວ່າເຮົາຈະຈົ່ງເສົາຂຶ້ນສູງໆ ເພາະວ່າຍາມນີ້ກໍບໍ່ຄ່ອຍມີເພິ່ນຈົກດິນປານໃດຫັ້ນນະ ກໍຄືບໍລິເວນນີ້ມັນກໍຄ່ອນຂ້າງຈະເປື້ອນ ຫຼືວ່າແຊະຫຼາຍຫັ້ນນະເນາະ. ນີ້ແຫຼະເຮືອນລາວກໍໄດ້ ຖືວ່າມາມື້ນີ້ເພິ່ນຖາງຕົ້ນກ້ວຍຢູ່ໃນໜ້າບ້ານອອກນະ ມັນກໍເລີຍຄ່ອນຂ້າງຈະໂລ່ງແດ່ເນາະ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານສາວຊອນເພິ່ນເດີ ພີ່ນ້ອງເອີຍ. ເຊິ່ງເຂົ້າມາມື້ນີ້ກະ ໂອ້ ຮູ້ສຶກວ່າບ້ານສາວຊອນນີ້ແປນຂຶ້ນເນາະ. ມາຕອນນີ້ກະຕົ້ນກ້ວຍກະຖືວ່າອອກມາກອງຢູ່ຂ້າງນອກແລ້ວ ເພາະວ່າເພິ່ນເຄຍພື້ນທີ່ບ່ອນຈະຕັ້ງບ້ານໃຫ້ສາວຊອນເດ້ເນາະ. ກະຫຼັງຈາກທີ່ເພິ່ນເຄຍພື້ນທີ່ ກະຈະອັບເດດໃຫ້ເບິ່ງກ່ອນວ່າຂະໜາດສ່ຳໃດ ກວ້າງສ່ຳໃດຫັ້ນແຫຼະເນາະ. ໂອ້ ກະຖືວ່າຍັງເປິເປື້ອນພໍສົມຄວນເນາະ ແຕ່ກະໄຄແດ່ ເພາະວ່າຝົນມັນກະຢຸດຄ່ອນຂ້າງຈະຫຼາຍມື້ແລ້ວ ປະມານ 3-4 ມື້ນີ້ແຫຼະ. ເພິ່ນກໍເລີຍເຄຍພື້ນທີ່ຢູ່ນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ບັດນີ້ກະເຫັນຄັກໆໄດ໋ ແຕ່ກ່ອນນີ້ແບບວ່າເຫັນຜ່ານໆຫັ້ນນະ ແຕ່ວ່າຕອນນີ້ຈະເຫັນແບບເຕັມລະບົບຫັ້ນນະ ເວົ້າງ່າຍໆກໍໄດ້. ເຊິ່ງມາຕອນນີ້ກໍ ຜູ້ ທາງເພິ່ນກໍຍ້າຍໄຟຟ້າບໍ່ ຫຼືວ່າເຂົ້າໄຟຟ້າເນາະ. ຍ້າຍໄດ້ເຂົ້າໄຟຟ້ານັ້ນແຫຼະ. ດຽວເຂົ້າໄປຂ້າງໃນກ່ອນສະບາດນີ້. ໂອ້ ຕົ້ນກ້ວຍພີ່ນ້ອງ ເພິ່ນຕັດອອກເບິດ. ເພິ່ນຊິມ້າງມື້ໃດເດ້ບາດນີ້? ທາງບ່າວລາວເພິ່ນເອົາສ້າງມາແລ້ວບໍ່? ຖ້າວ່າເອົາດິນມາຖົມນີ້ມັນກະຈະບໍ່ເປິເປື້ອນນະ ກັບອີກຢ່າງເພິ່ນກະໃສ່ນ້ຳຢູ່ເຮືອນແມ່ຕູ້ ບ່ອນເຮືອນແມ່ເພິ່ນ ໃສ່ມັນກະໄຫຼມານີ້ແດ່ ເວົ້າງ່າຍໆກໍໄດ້. ກໍຖືວ່າໃຫຍ່ເຕີບເດີ່ນກໍໄດ້ ສາມາດປຸກໄດ້ຫັ້ນແຫຼະ ເວົ້າງ່າຍໆກໍໄດ້. ຖ້າວ່າເພິ່ນປົດນີ້ລົງນີ້ກໍລົ້ມບຶ້ມເລີຍ ຖ້າປົດນີ້. ລອງປົດບໍ່ສາວຊອນ? ປົດບໍ່? ເອີ ລອງປົດເບິ່ງດູ. ໃຜເປັນຄົນອັນຖາງຕົ້ນກ້ວຍນີ້? ຖາງບໍ່ໄດ້ນະ. ຖາງແຕ່ວັນເສົາພຸ້ນ. ປູກກ້ວຍກໍຈົນສຸກ. ຖ່າຍແລ້ວເດີ ຖ່າຍແລ້ວເດີ. ຂີ່ກັບອອກໄປແລ້ວບໍ່? ສະບາຍດີ ສະບາຍດີ. ບໍ່ ຊິໂທຫານັ້ນ ໂທຫາຊ່າງ ໂທຫາຊ່າງມານີ້ກ່ອນ ພີ່ນ້ອງເອີຍ. ຊ່າງອັນໃດ? ຊ່າງຊິມາເຮັດເຮືອນນີ້ແຫຼະ. ຕິດຕໍ່ຊ່າງມາເວົ້າມາລົມກັນກ່ອນເລື່ອງຄ່າຊ່າງ ແລະກະອຸປະກອນເຮັດເຮືອນເຮັດຫຍັງຫັ້ນແຫຼະ. ຊ່າງມາແຕ່ດົງແງວບໍ່? ຊ່າງໃນບ້ານນີ້ແຫຼະ. ຊ່າງໃນບ້ານເພິ່ນເອງນີ້. ແມ່ນ ມັນຈັ່ງງ່າຍ ມັນຈັ່ງບໍ່ຍາກເນາະ. ຍາກ ຢູ່ດົງແງວແບບມັນຍາກຫຼາຍອັນຫຼາຍແນວ ເພື່ອໄປເພື່ອມາເນາະ. ມາເຂົາອີກຈັກໜ້ອຍບັດ ຄ່ານ້ຳມັນ. ໂອ້ຍ ຄ່ານ້ຳມັນ ຫາກິນ. ໂອ້ຍ ຫຼາຍຢ່າງ. ເອົາແນວນີ້ແຫຼະກະຈົບເນາະ. ເອົາກັບບ່ອນໂລດ ມັນຈະງ່າຍເນາະ. ເຮົາກໍບໍ່ຫຍຸ້ງຍາກນຳ. ແມ່ນໆ. ຝາກແດ່ເດີພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ທາງບ່າວແອນເນາະ. ໂດຍ. ຖ້າວ່າຢາກມີສ່ວນຮ່ວມ ຢາກປະກອບສ່ວນນຳ ຊ່ອຍກັນພີ່ນ້ອງ. ບໍ່ແມ່ນຜູ້ນີ້ຊະບໍ່ຈັກ ຜູ້ລະ 5 ລະ 10 ກໍໄດ້ເນາະ. ເລື່ອງນີ້ແຫຼະ ຊື້ດົງຊື້ດິນເຂົ້າມາຖົມໃຫ້ເຂົານີ້ກໍໄດ້ເດີ ເພາະວ່າຕົງນີ້ເຮົາຍັງບໍ່ໄດ້ມີງົບພີ່ນ້ອງ. ງົບຖົມດິນນະເນາະ. ແມ່ນ ງົບ ຖືວ່າຕ່ຳຫຼາຍເນາະ ເປື້ອນຫຼາຍ. ຕ່ຳຫັ້ນແຫຼະນະ. ມັນຕ້ອງໄດ້ຖົມໃດ໋. ກັບອີກຢ່າງລາວກໍເຮັດກິນລົງຫັ້ນເນາະ ມັນກໍເລີຍໄຫຼລົງຫັ້ນ. ບໍ່ກົດກໍໄດ້. ບໍ່ຖືດອກ ມັນຍາກຖືນະ. ຖົມແລ້ວມັນກໍຊິເນົ່າເລີຍຕິເນາະ. ເນົ່າຫັ້ນແຫຼະ. ຄືເຫງົາໄມ້ ມັນຊິເນົ່າ ມັນຊິ ທ່ຽວສັບທ່ຽວຖົມຢູ່ຫັ້ນເນາະ ມັນກໍຊິເນົ່າຊິເປື່ອຍ. ຫຍັງເຮີ້ຍ? ຮະ? ເອີ ກໍຊິປູກເຮືອນໃສ່ນະ. ກໍແມ່ນຢູ່ ໄມ້ອື່ນ ແຕ່ວ່າຕົ້ນກ້ວຍນີ້ບໍ່ຮູ້ ມັນບໍ່ແຂງປານໃດເນາະ. ເອີ ມັນບໍ່ແຂງ ບໍ່ເປັນຫຍັງ. ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຕົ້ນກ້ວຍເນາະ. ຕົ້ນກ້ວຍບໍ່ເປັນຫຍັງດອກເນາະ. ມື້ນີ້ມາຜູ້ດຽວບໍ່? ມາຜູ້ດຽວຄືເກົ່າຫັ້ນແລ້ວ. ມື້ໃດມາຜູ້ດຽວ? ເອີ ເອົາອັນ ບໍ່ໄດ້ຫາຜູ້ບ່າວໃຫ້ສາວຊອດນຳບໍ່? ໄດ້ ໃຫ້ເພິ່ນໄດ້ເຮືອນກ່ອນ. ໃຫ້ເພິ່ນໄດ້ເຮືອນ. ເຊົາ ເຂົາວ່າແນວນະ ເຊົາ ເຮືອນແລ້ວເພິ່ນຊິຫາ ຄັນຊິຫາຕ້ອງຫາແຕ່ຕອນນີ້ ມາເຮັດມາສ້າງນຳກັນ. ເອີ ຫາໃຜເດ້ບາດນີ້ເນາະ. ເອີ ຄັນຊິວ່າມີເຮືອນມີຊານແລ້ວ ຊິຫາຜົວມາແບບ ຢູ່ສະບາຍບໍ່ໄດ້ເນາະ. ຢູ່ສະບາຍ ມາສະເຫວີຍສຸກນຳບໍ່ໄດ້ເນາະ. ແມ່ນ ບໍ່ແນະນຳ ພີ່ນ້ອງເອີຍ ເຮົາບໍ່ແນະນຳ. ຄັນວ່າຫາມາຕອນນີ້ ມາເຮັດມາສ້າງຊ່ອຍກັນແນວນີ້ ເອີ ແນະນຳ. ແມ່ນໆ. ຜູ້ຫຼັກຜູ້ໃຫຍ່ເພິ່ນກໍຊິຊ່ອຍແບບເປັນຕົ້ນທຶນເລັກໆນ້ອຍໆໄປແບບນີ້ຫັ້ນນະ. ຊິມ້າງມື້ນີ້ເລີຍບໍ່ນີ້ນະ? ລໍຊ່າງເພິ່ນມາແລ້ວ. ສະບາຍດີ ບ່າວເອັນຄົນເດີມ. ເອົາ ມີຫຍັງອັນນີ້ ໄດ້ຄຽງຜັກລາບບໍ່ນີ້ນະ? ນັ້ນກໍໄດ້ລາບ. ໂອ້ ຜັກລາບບໍ່ນີ້ນະ? ຕົວນັ້ນຊິເອົາຜົວໃໝ່ຕົວນ້ອຍ. ຊິເອົາຜົວໃໝ່? ແມ່ນ. ຍັງຊິເອົາກຸບຢູ່ບໍ່ດຽວນີ້ນະ? ປາດໂທ້. ເຂົ້າມາມື້ນີ້ກໍແປນອີ່ຫຼີເນາະ. ແມ່ນ. ຜູ້ໃດເປັນຄົນຕັດອັນນະ? ຂ້ອຍເອງ. ເຈົ້າ? ແມ່ນ. ຕັດມື້ວັນເສົາ. ແມ່ນ. ກໍຖືວ່າເລີ່ມແຫ້ງເນາະ ຖ້າວ່າຝົນບໍ່ຕົກກໍໄດ້. ແມ່ນ. ຖ້າຝົນຕົກນີ້ກໍ ໂອ້ ພີ່ນ້ອງເອີຍ ຝົນຕົກມັນກໍບວມໄປຕະຫຼອດ. ບວມຂະໜາດເລີຍ. ພຸ້ນແຫຼະ ເດືອນ 11 12 ພຸ້ນແຫຼະ ເພິ່ນວ່າຫັ້ນນະ ມັນຈັກເຊົາບວມ ເຊົາຝົນພຸ້ນແຫຼະ. ສົມມຸດວ່າເພິ່ນຄຸຍຄ່າສ້າງລົງຕົວນີ້ ເພິ່ນໃຫ້ມ້າງ ເຮັດຈັ່ງໃດຊະ? ຂົນໄປເລີຍເນາະ. ແມ່ນ. ຄຳຍ່າມ້າງນີ້ ຂ້ອຍຄິດວ່າໜ້າຊິງ່າຍຢູ່ນີ້ນະ. ມ້າງໄປແລ້ວເນາະ. ເອົາຂາຄ້ຳມັນລົງ ແລ້ວກໍຂຸດ ກໍກົດບຸ້ມລົງເລີຍແຫຼະ. ກໍຫຍ້າກໍເອົາລົງກ່ອນລະຫວາ? ໂອ້ຍ ຫຍ້ານີ້ມັນຍັງໃຊ້ງານໄດ້ຢູ່ນະນີ້. ມັນໃຊ້ງານບໍ່ໄດ້ແລ້ວນີ້ນະ. ໃຊ້ບໍ່ໄດ້ກໍຕ້ອງແບບເຮົາຫຼົດລົງກ່ອນ ມັນຈະສະບາຍເນາະ. ຢ້ານວ່າເອົາໃຫ້ມັນລົ້ມລົງບາດດຽວໂລດ. ບັດຮື້ມັນກໍຍາກແລ້ວເນາະ. ເຮົາຕ້ອງຫຼົດຕົວເທິງກ່ອນ. ກໍງ່າຍຢູ່ດອກເນາະ ເຮົາພັນປອກໆໆເນາະ. ແມ່ນ. ພັນນີ້ມັນກໍໄຫຼລົງແລ້ວແຫຼະນີ້ນະ ແຄ່ຕອກຊື່ໆ ມັດ. ຫຼືວ່າມ້າງລົງແລ້ວເອົາຕົວເກົ່ານີ້ໄປມຸງ ກໍຈະມາຄັກບໍ່ຈັກ. ເວົ້າໄປເຕັກຈັກວ່າ. ບໍ່ ເຮັດໂຄງໃໝ່ແລ້ວກໍເອົາຫຍ້າມຸງນີ້ເດ້ມາ ອັນເກົ່ານີ້. ມັນຫ່າງແລ້ວ. ບາງທີໄທບ້ານຜ່ານມາເພິ່ນບໍ່ຈື່ເດ້ວ່າເຮືອນສາວຊ້ອນໄປທາງໃດຫວາ. ອັນນີ້ໃຄນະ ຍັງມີສັນຍະລັກແບບວ່າຫຍ້າມຸງຄືເກົ່າຫັ້ນເດ້. ເອີ ເພິ່ນມາເຂົ້າໄຟຟ້າໃຫ້ໃຜນີ້ນະ? ຂອງຫຼານຊາຍ. ເຮືອນຫຼັງນີ້? ແມ່ນ ເຮືອນຫຼັງນີ້. ອໍ ເພິ່ນມາເຂົ້າເຮືອນຫຼັງນີ້ ແຕ່ວ່າຫຼັກໄຟຟ້າຄືອອກໄປພຸ້ນ ມີເຮືອນບໍ່ທາງນັ້ນ? ອັນນັ້ນຂອງເຂົາເຈົ້າ ເຈົ້າໜຶ່ງເດ້ນະພຸ້ນ ຢູ່ທົ່ງນາພຸ້ນ. ເພິ່ນກໍໄປຢູ່ໄກແທ້ເນາະ. ແບບດິນເຂົາເຈົ້າ. ຫຼິ້ນນ້ຳແລ້ວເດີລູກເດີ. ຖືວ່າລໍຝົນເຊົານີ້ເພິ່ນຊິຕັ້ງເລີຍໄດ໋ນີ້ເນາະ. ດີໃຈບໍ່ບາດນີ້? ດີໃຈ. ຊິໄດ້ບ່ອນຢູ່ບ່ອນເຊົາທີ່ມັນດີກວ່າເກົ່າຫັ້ນນະ. ແຕ່ກ່ອນກໍຝົນຕົກກໍມັນກໍຍ້ອຍໃສ່ຫູໃສ່ຕາລູກຊາຍລາວວ່າຫັ້ນເດ້. ເມື່ອຄືນນີ້ກໍກັ້ນຢູ່. ຢ້ານຝົນຕົກ. ແຕ່ກໍບໍ່ຕົກຈັກເທື່ອເນາະ. ແມ່ນ ເຂົາເຈົ້າຊ່ອຍກັນຕິ. ມັນກໍເລີ່ມ ໜ້າຈະບໍ່ຄ່ອຍຕົກແລ້ວ ປັດຈຸບັນນີ້ຄິດວ່າໄດ໋. ແຕ່ວ່າເດືອນ 9 ເຂົ້າມານີ້ ຫ້ວຍ ຕົກອີກແລ້ວນີ້. ຕົກອີກແລ້ວ. ໄປນັ່ງລົງ ນັ່ງລົງເອົາເລີຍ ດື້ ດື້. ລູກລາວຫຼາຍໄດ໋ພີ່ນ້ອງເອີຍ. ຖ້າຜູ້ໃດຊິຄິດຊິສ້າງຄອບຄົວລາວ ຕ້ອງຮັກລາວໄດ໋ ແລະກໍຮັກລູກລາວໄດ໋. ຮັກແຕ່ແມ່ບໍ່ໄດ້ເດ້ເນາະ. ຕ້ອງຮັກໃຫ້ໄດ້ ຮັກລູກເຂົາ. ຕ້ອງຮັກລູກເຂົາກ່ອນໄດ໋ ຂັ້ນຕອນແລກນີ້. ຈັກໜ້ອຍເພິ່ນວ່າຢູ່ກັບສາວຊ້ອນ ເພິ່ນວ່າລູກມາສໍ້ຮ້າຍລູກບໍ່ໄດ້ໄດ໋. ເອົາໄປຕັດລູກ. ໃຫຍ່ແລ້ວເດ້. 3 ປີ. 3 ປີແລ້ວ. ຈົນວ່າເຂົາໃຫຍ່ມາ ເຂົາກໍໄປຫາເງິນຫາຄຳມາໃຫ້ໃຊ້ແຫຼະ. ຜູ້ນັ້ນ 10,000 ຜູ້ນີ້ 10,000 ຫ້າຄົນກໍ 50,000 ແຫຼະ. ຊ່ຳຊິໃຊ້ຄັບ ໃຊ້ຈົນຄໍກົງພຸ້ນແຫຼະບາດນີ້. ເຂົາຊິໄດ້ ຢ້ານແຕ່ເຂົາຫາໃຊ້ເຂົາເອງອະຕິ. ເອີ ຢ້ານແຕ່ບໍ່ໄດ້ຫຼາຍກວ່າ ແມ່ນໄໝ? ແມ່ນ. ກໍຊິໄດ້ນຳແມ່ຍິງເດີ ຜູ້ຊາຍນີ້ຄືຊິບໍ່ໄດ້ແລ້ວ. ລູກສາວຫຼ້າເນາະ. ແມ່ນ. ມີແຕ່ວ່າເຮົາມີໜ້າທີ່ອັບເດດໃຫ້ຜູ້ຫຼັກຜູ້ໃຫຍ່ ການຊ່ວຍເຫຼືອເພິ່ນຊື່ໆ ເລື່ອງເພິ່ນຊິສ້າງຄອບຄົວບໍ່ສ້າງກໍ ໂຕນີ້ກໍສຸດແລ້ວແຕ່ເພິ່ນໄດ໋. ສົມມຸດເພິ່ນຮອດເຮົາ ເຮົາກໍມາຍິນດີນຳເພິ່ນ ບໍ່ໄດ້ຍາກເນາະ ສາວສອນ. ແມ່ນ. ຊ່າງເພິ່ນກໍຍັງບໍ່ທັນມາເນາະ ບໍ່ໄດ້ບອກເພິ່ນມາບໍ່? ຍັງບໍ່ທັນມາ. ເອົາບອກ ເອົາເບີໂທໄປໃຫ້ລາວໂທຫາລາວ. ຄືວ່າບອກແຕ່ມື້ກ່ອນໆ ບໍ່ແມ່ນບໍ່? ບອກກັບຜູ້ເຈົ້າຂອງຕົວນັ້ນ ເຂົາບໍ່ເຮັດ. ເພິ່ນບໍ່ເຮັດ. ເອົາຜູ້ເຈົ້າຂອງໃໝ່ອັນນີ້. ສ້າງໃໝ່ບາດນີ້. ເອົາເບີໂທໃຫ້ລາວໂທໄປຫາ ລາວໂທເອງ. ເອົາລົງໄປລ້າງພຸ້ນລູກ. ໄປລູກ ໄປທາງຫຼັງອັນບ່າວພຸ້ນ. ສອງຄົນນະກໍບໍ່ເຂົ້າຄລິບອີກເນາະ. ແມ່ນ. ຜູ້ໃຫຍ່ນະ ຈັກໄປທາງໃດ? ໄປຫຼິ້ນ. ອາຫານລູກເຮົາ. ບໍ່ໄດ້ມີງົວມີຄວາຍບໍ່ເຈົ້າ? ບໍ່ ບໍ່ມີຫຍັງ. ຄັນມີງົວມີຄວາຍກໍໂອເຄເນາະ ໃຫ້ເດັກນ້ອຍລ້ຽງເນາະ. ແມ່ນ ແຕ່ກໍບໍ່ມີນະ. ມີງົວມີຄວາຍກໍຖືວ່າເຮົາກໍຍັງວ່າ ມີມູນມັງມໍລະດົກໃຫ້ລູກ. ອັນນີ້ກໍມີແຕ່ເປັດແຕ່ໄກ່ນີ້ແຫຼະ. ມີໄກ່ຈັກໂຕເຈົ້ານະ? ໄກ່ກໍບໍ່ມີ. ເອົາແລ້ວ ຢາກແລ້ວ ຂໍນຳແມ່ໃຫຍ່ລ້ຽງກໍໄດ້. ບໍ່ມີໄກ່. ໄກ່ມີກໍຂາຍລູກກິນໄດ້ວ່າ. ໄກ່ກໍບໍ່ມີບາດນີ້. ປັດຈຸບັນນີ້ຍັງໜຶ້ງເຂົ້າໃນເທິງຢູ່ບໍ່? ໜຶ້ງບ່ອນເກົ່ານັ້ນແຫຼະ. ແຕ່ວ່າລາວຂົນເຄື່ອງຂອງລົງກໍຮູ້ສຶກວ່າຊິແປນໆໄດ໋ ຍາມຂຶ້ນມາ. ບໍ່ຂົນຊິໄດ້ ຝົນຕົກແລ້ວມັນບໍ່ມີບ່ອນມ້ຽນ. ມັນປຽກໄປເບິດ. ມັນຊິຝົນບໍ່ຕົກ ເຮົາຍັງວ່າສາມາດທັບໄວ້ເນາະ ຕາກໄວ້ໃສກໍໄດ້ຫັ້ນນະ. ກໍມີແຕ່ວ່າລໍລຸ້ນຊ່າງເພິ່ນມາຈັກໜ່ອຍ. ຊ່າງເພິ່ນມານີ້ກໍໜ້າຈະໄດ້ຂົນເຄື່ອງຂົນຂອງ ແລ້ວກໍໜ້າຈະໄດ້ມ້າງແຫຼະນີ້. ດຽວເບິ່ງຕອນເພິ່ນມ້າງນີ້ ມ້າງຄືຊິງ່າຍຢູ່ດອກ ບ່າວແອນຄິດວ່າ ງ່າຍສຸດໆແຫຼະນີ້ນະ. ຈ້າງໃຫ້ບ່າວແອນມ້າງນີ້ ມ້າງໃຫ້ຢູ່ດອກນີ້. ຈ້າງເອົາເງິນເລີຍນະ ມ້າງຊ່ອຍບໍ່ໄດ້ບໍ່? ເອັມຮ້ອຍຂວດໜຶ່ງສອງຂວດບໍ່ໄດ້ ມ້າງຊ່ອຍກໍໄດ້. ບໍ່ແມ່ນບໍ່ໄກ່ເຈົ້າແທ້ນີ້ນະ? ບໍ່ ໄກ່ມີຕູ້. ໄກ່ສຸກ. ເດະໄດ້ລູກ ມາເດະແລ້ວ. ໃຜອັນນັ້ນຫະ? ພໍ່ເຖົ້າ. ຜູ້ຊາຍບໍ່ນະ? ຜູ້ຊາຍ. ແມ່ນບໍ່? ຂ້ອຍວ່າແມ່ຍິງໄດ໋ນັ້ນນະ. ຂ້ອຍເບິ່ງລາວກິນ ຂ້ອຍວ່າແມ່ຍິງໄດ໋. ໄປເບິ່ງທ່າໄດ໋. ຄືແມ່ຍິງແທ້. ອ້າຍຂອງເພິ່ນນີ້ບໍ່? ຄົນແບບ ລາວມາຫຼິ້ນນຳຊື່ໆແບບນີ້ນະ ແລ້ວລາວເຮັດຕຽງວ່າ. ຊິອ້າຍຂອງແມ່ຕູ້ຊະດອກ. ຄືຈະຄ້າຍໆກັນຫັ້ນນະ. ອ້າຍລາວບໍ່ມີ. ຢ່າດື້ນະ. ເຂົ້າໃນເສົາໄຟຟ້າເພິ່ນບໍ່ນີ້ນະ? ແມ່ນ. ເພິ່ນກໍໃຫ້ເຂົ້ານຳບໍ່? ຫຼັກນີ້ເພິ່ນກໍໃຫ້ຈັບນຳບໍ່? ຫຼັກຂອງເຂົາເຈົ້າ ເຂົາເຈົ້າຊື້ເດ້. ເພິ່ນກໍໃຫ້ຈັບນຳບໍ່ບັດນີ້? ໄຟຟ້າ ສາຍໄຟຟ້າພວກເຈົ້າເຂົ້າມາ ເພິ່ນກໍໃຫ້ເຂົ້ານຳບໍ່ບັດນີ້? ກໍຫຼັກໃຜຫຼັກມັນອີກ. ຊື້ຫຼັກໃຜຫຼັກມັນ ບໍ່ໄດ້ເຂົ້ານຳຜູ້ດຽວ ໄດ້ຊື້ເປັນຂອງຕົວເອງເລີຍ. ຄິດວ່າຈັບນຳຫຼັກເຂົາ ເຂົາບໍ່ໃຫ້ຈັບນຳເລີຍເນາະ? ບໍ່. ຫຼືວ່າອອກເງິນຊ່ອຍກັນ ເຂົາກໍໃຫ້ຈັບຢູ່ດອກ. ມັນຫຼັກນ້ອຍ ມັນຊິໄດ້ຮອດສອງບໍ່? ແມ່ຍົວໄປຫາເຮົານີ້ບໍ່ແມ່? ເອົາແຫຼະ ເພິ່ນຍ້າຍສາຍມາ ເພິ່ນໃສ່ແນວຊັ້ນນີ້? ຍ້າຍມາແຕ່ຫຼັກໂຕໃຫຍ່ພຸ້ນ ຂອງໂຕໃຫຍ່ພຸ້ນ ແລ້ວກໍມາໃສ່ຫຼັກຂອງເຂົາເຈົ້າຊື້ເອງນັ້ນຫຼັກ. ເອີ ຂຸດໃສ່ໃໝ່ບໍ່ນີ້ນະ? ແມ່ນ ເຂົາເຈົ້າຊື້ຕ່າງຫາກ ຫຼັກນ້ອຍເດ້. ຫຼັກລະ 300,000 ບໍ່ ຫຼືເທົ່າໃດດອກ ເຂົາເຈົ້າຊື້ຫຼັກຕ່າງຫາກ. ຖືວ່າແພງຢູ່ເນາະ. ບໍ່ ຄັນແມ່ນເຮົາເຂົ້າເງິນກັນ ເວົ້ານຳເຂົາ ເຂົາກໍ ແມ່ຍົວໄປໃຫ້ແດ່ແມ່. ໜ້າຊິອັນນັ້ນຢູ່. ໄປ ໄປ ໄປລູກໄປ ເຈົ້າມາກະແຕະເລີຍເຫັນ. ໄປ ໄປເບິ່ງອັນນັ້ນໄປ. ໄປອັນນັ້ນໄປຕູ້ໄປ. ຮະ? ໄປແມ່ນາງ. ນາງ ມັນຊິແຕກຂອງແມ່ນະ. ໄປກິນຂະໜົມແມ່ຕູ້ ໄປລູກໄປ. ເອົ້າ ລົງບໍ່? ຍັງ. ເລີ່ມດື້ແລ້ວເນາະດຽວນີ້. ເລີ່ມບໍ່ຢ້ານ. ເລີ່ມບໍ່ຢ້ານແລ້ວ. ແຕ່ກ່ອນຄືວ່າງຽບໆຢູ່ໄດ໋ ມາບັດນີ້ຖືວ່າເລີ່ມລຶ້ງເດ້. ແມ່ນ. ເລີ່ມເຫັນຂຶ້ນທຸກມື້ທຸກມື້ ເພິ່ນກໍເລີ່ມບໍ່ຢ້ານຫັ້ນນະ. ເອົາ ກໍມີແຕ່ວ່າລໍຖ້າຊ່າງເນາະ. ແມ່ນ. ຊ່າງເພິ່ນມາ ເພິ່ນກໍໜ້າຈະຄຸຍລາຄາກັນ ເພິ່ນກໍໜ້າຈະໄດ້ສັ່ງອຸປະກອນ ອີກເລັວໆນີ້ກໍໜ້າຈະໄດ້ຕັ້ງແຫຼະ ຖ້າວ່າຄຸຍຄ່າຊ່າງລົງໂຕກໍໜ້າຈະໄດ້ຕັ້ງເລີຍຫັ້ນນະ. ເລື່ອງດິນດອນນີ້ກໍມີແຕ່ວ່າ ຖ້າສົມມຸດວ່າຍັງບໍ່ມີຖົມກໍມີແຕ່ວ່າຕົກແລ້ງເນາະ ຈະເອົາເຂົ້າຫັ້ນນະ ເອົາຂຶ້ນຢູ່ກ່ອນ. ຄືວ່າພວກເຈົ້າບໍ່ໄດ້ຖືຕິຍາມໃດກັນນະເນາະ. ເຮົາກໍຖ້າຖົມຕາມຫຼັງ ເຮົາກໍເຈື່ອນເຂົ້າກໍໄດ້ຫັ້ນນະ. ມີແຕ່ວ່າຍາມເຮົາຖົມແລກໆ ເຮົາກໍເອົາປູນຖອກລົງ. ແຕ່ຂຸດຂຸມບໍ່ ນີ້ກໍບໍ່ໄດ້ຂຸດ. ຫຼືຕັ້ງບໍ່? ມັກຕັ້ງບໍ່? ຕັ້ງກໍໄດ້ຕິເນາະນີ້. ຕັ້ງ ມັນກໍຊິເປັນ ອັນນີ້ ມັນບໍ່ໂດດໄປໃສດອກ ຕັ້ງກໍໄດ້. ບ້ານເຮົາກໍຕັ້ງຢູ່ ມີແຕ່ FC ແຫຼະ ເພິ່ນຢ້ານມັນໂດດລົງ ແຕ່ວ່າມັນກໍບໍ່ຄ່ອຍໂດດດອກຫັ້ນນະ. ແຕ່ວ່ານະ ເພິ່ນວ່າຂຸດເນາະ ຢ້ານມັນບິນຫັ້ນແຫຼະ ເວົ້າງ່າຍກໍໄດ້. ຄັນລົມອີ່ຫຼີໆ ມັນກໍໜ້າຈະມີສ່ວນຢູ່ ແຕ່ວ່າລົມທຳມະດາມັນກໍບໍ່ເປັນຫຍັງດອກນະ. ພັງບໍ່? ໂອ້ຍ ບໍ່ແຮງດອກ. ນີ້ ຫຼັງນີ້ກໍຕັ້ງ ຍັງບໍ່ໄດ້ເຮັດເປັນຫຍັງຫັ້ນນີ້. ຕັ້ງມັນບໍ່ເປັນຫຍັງດອກ. ມັນກໍຊິບໍ່ໄດ້ສູງປານໃດລະຫວາ. ວິດຫົວພຸ້ນແຫຼະ. ແບບວ່າມີລົດມີຫຍັງກໍເຂົ້າຈອດໄດ້ເນາະ. ແມ່ນ ວິດຫົວພໍໄດ້ຍ່າງຢູ່ຕາລ່າງເຮືອນພຸ້ນແຫຼະ. ບາງທີຜູ້ຫຼັກຜູ້ໃຫຍ່ເພິ່ນເທພື້ນນະ ພໍໄດ້ເອົາຕຽງເຂົ້າໄປນັ່ງຢູ່ຕາລ່າງເດ້. ເຮັດຊ່ຳນີ້ມັນຊິເຮັດຫຍັງໄດ້ ບາດນີ້ມັນເຂົ້າກໍເຂົ້າບໍ່ໄດ້ ອອກກໍອອກບໍ່ໄດ້. ຄ້ານເຂົ້າໄປ. ຂະໜາດສູງວິດຫົວພຸ້ນແຫຼະ 2 ແມັດທາງລຸ່ມນະ. ພຸ້ນແຫຼະ ເກືອບໆ ຊ່ຳໆ ເຮືອນຫຼັງໃຫຍ່ພຸ້ນແຫຼະ. ເດ້ ຊ່າງເພິ່ນມາແລ້ວ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າເບິ່ງຊ່າງເພິ່ນມາກ່ອນ. ເອົາ ສະບາຍດີສາວຊ້ອນ. ເຈົ້າບໍ່ລົງໄປເບິ່ງທາງຊ່າງເພິ່ນມາບໍ່? ລົງຄືກັນ. ນີ້ເດ້ ເດີລູກເດີ ຈະໄປນຳແມ່ເດີ. ໄປໃສ? ນີ້ເດ້ ກໍໜ້າຈະລໍຖ້າແດດໆ ພຸ້ນແຫຼະ ເພິ່ນຈຶ່ງຈະໄດ້ຖົມນີ້ເນາະ. ເພາະວ່ານ້ຳລົງມາແຕ່ພຸ້ນແດ່ ນ້ຳມາແຕ່ພີ້ແດ່ ອັນນັ້ນມັນກໍເລີຍຄ່ອນຂ້າງຈະເປິເປື້ອນແດ່ເນາະ. ເອົ້າ ພີ່ນ້ອງ ກໍຖືວ່າຕອນນີ້ກໍຊ່າງກໍມາແລ້ວ. ສະບາຍດີ ສະບາຍດີ. ໂອ້ ກ້ວຍ ບໍ່ແມ່ນ 20 ໝາກພຸ້ນບໍ່ນີ້? ສອງ ສີ່ ຫົກ ແປດ 10 12 14 16 18 ໂອ້ ເກືອບຮອດ 20 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປາໂທ້ ກ້ວຍກໍກ້ວຍຫຼາຍຫວີບາດນີ້. ພະຍາດິນມັນງາມເດ້. ເອົາ ປະມານນີ້ແຫຼະຊະພີ່ນ້ອງເອີຍ. ດຽວພໍ້ກັນ EP ໜ້າ EP ໃນ. ຕອນນີ້ຊ່າງເພິ່ນມາແລ້ວຫັ້ນນະ.